ສະບາຍດີຕອນແລງທຸກຄົນ, ມື້ນີ້ຈອຍກໍຢູ່ໃນຫ້ວຍເດີ. ມື້ນີ້ມາເບິ່ງໂຕຄວາຍ ມາໄລ່ໂຕຄວາຍ ມັດຢູ່ໃນຫ້ວຍ ໃນສວນຫຍ້າ. ເບິ່ງບັນຍາກາດຍາມແລງໂຄດດີ ເບິ່ງໄໝ ນ້ຳໝອກ ເພາະວ່າຝົນຕົກມາ ຕອນນີ້ຝົນຍັງຕົກ ຍັງບໍ່ຢຸດເທື່ອ. ຝົນຕົກເມັດນ້ອຍໆ ແລ້ວກໍມີນ້ຳໝອກແບບນ້ຳລະເຫີຍອາຍຂຶ້ນໄປເປັນນ້ຳໝອກໄງ. ໂຄດດີ ບັນຍາກາດໂຄດດີ. ຄວາຍກໍເລີ່ມງາມແລ້ວ ເພາະວ່າມີຫຍ້າກິນແບບບໍ່ອຶດບໍ່ຢາກ. ຫຍ້ານີ້ຂຽວໆ ເທົ່ານັ້ນແມ່ນຫຍ້າໝົດເລີຍ ຫຍ້າທີ່ເຮົາປູກ. ຊຶ່ງອັນນີ້ກໍຄືສາຍນ້ຳ ສີດຳນີ້ຄືມັນສາຍນ້ຳເດ້. ເຮົາໄປຕໍ່ນ້ຳຢູ່ໃນຫ້ວຍພຸ້ນ ຫ້ວຍວັນພຸ້ນແຫຼະ ແລ້ວກໍມາປ່ອຍຢູ່ນີ້. ປ່ອຍຢູ່ນີ້ກໍເລີຍມີນ້ຳໃສ່. ອັນນີ້ກໍຄືຖຽງທີ່ເຮົາມາຢູ່ພັກຜ່ອນອີ່ຫຍັງແບບນີ້. ຄວາຍ ໂອ້ໂຫ ມື້ນີ້ຝົນຕົກມັນກິນເລີຍບໍ່ອີ່ມຈັກເທື່ອ. ແຕ່ວ່າຈະວ່າບໍ່ອີ່ມ ເບິ່ງທ້ອງແຕ່ລະໂຕນີ້ຄືຊິແຕກລະ. ທ້ອງໃຫຍ່ໝົດແລ້ວ ມັນກິນວ່າບໍ່ອີ່ມແມ ແຕ່ວ່າທ້ອງຈົນຊິແຕກ. ລາງ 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 ເອີຍ ໄລ່ຄວາຍໄປມັດເລີຍ. ຄວາຍເຖິກໂຄດງາມເລີຍ ເພາະວ່າຫຍ້າກິນເຕັມ. ປ່ອຍຈັ່ງຊີ້ເດ້ທຸກຄົນ ຢູ່ບ້ານເຮົາເຂົາລ້ຽງໂຕຄວາຍກໍຊິປ່ອຍຢູ່ໃນຫ້ວຍຈັ່ງຊີ້ ຄືຮອດຍາມເຮັດ ຍາມນີ້ຄືເປັນຍາມເຮັດນາ ໂຕຄວາຍກໍເລີຍເອົາມາໄວ້ໃນຫ້ວຍຈັ່ງຊີ້. ຫຍ້າກໍປູກ ປູກແລ້ວກໍປ່ອຍໂຕຄວາຍແບບນັ້ນ. ຫຍ້າໂຄດງາມ ເບິ່ງໄໝ ຂຽວໆ ມັນຫຍ້າໝົດເລີຍ. ຄວາຍກິນຈັ່ງໃດກໍພໍດີ ໜ້າຈະຄຸ້ມປີໜຶ່ງ. ເອົາຍາມເກັບກ່ຽວເຂົ້ານາແລ້ວກໍໂຕຄວາຍໄປກາງນາຄືເກົ່າ. ມັນເລີ່ມຊິໝົດແລ້ວ ແຕ່ວ່າໝົດກໍບໍ່ໝົດຫັ້ນລະ ມັນມີຫຼາຍ. ໄປ ລາງ ລາງ ໄອ້ ໄປ ໄປແດງ ໄອ້ ລາງ ລາງ ໄອ້ ໄປຈຳເຊົາ ໄອ້ ໄອ້. ນີ້ແບບນີ້ແຫຼະ ບັນຍາກາດຍາມແລງ. ມີແຕ່ສຽງຈັກກະຈັ່ນ ຕົວອີ່ຫຍັງຮ້ອງຫຼາຍຫຼາຍຢ່າງເລີຍ ຢູ່ໃນຫ້ວຍ ໃນກາງປ່າເດ້. ອັນນີ້ນະ ບໍ່ໄດ້ຢູ່ນາເດີ ເພາະວ່າຍາມນີ້ໂຕຄວາຍອອກຈາກນາແລ້ວ ມາໄວ້ໃນຫ້ວຍຈັ່ງຊີ້ລະ. ໄປ ໄອ້ແດງ ໄອ້. ຄວາຍກໍພາກັນແລ່ນເຂົ້າໃນຜາ ຕົກແລງມາເຮົາກໍໄລ່ມັນໄປ. ອຸ້ຍ ເບິ່ງມັນຂີ້ແມ ໂອ້ໂຫ ມັນຂີ້ຈົນເປັນຈັ່ງຊັ້ນໝົດ. ໄປ ມັນງາມເດ້ ເພາະວ່າມີຫຍ້າກິນຕະຫຼອດນະ. ອັນທີ່ເຮັດຖຽງນີ້ກໍຄືປູກສາລີໃສ່ນ້ຳ ເບິ່ງໄງ ແມ່ວ່າປູກສາລີໃສ່ນີ້ ສາລີຕອນນີ້ມັນກໍກຳລັງອອກແສງ ຍັງດົນກວ່າຊິໄດ້ກິນສາລີນະ ຫາກໍອອກແສງໜຶ່ງ. ດຽວຊິເຂົ້າໄປເບິ່ງໃນສວນວ່າມີອີ່ຫຍັງແດ່. ໃນສວນກໍຄືຈະລ້ອມຮົ້ວຈັ່ງຊີ້ເລີຍທຸກຄົນ ເພາະວ່າບໍ່ໃຫ້ໂຕຄວາຍເຂົ້າໄປ. ເອີຍ ເອີຍ ອັນນີ້ຄືຖຽງ ເວລາມື້ໃດຝົນຕົກເຊົ້າມາແລ້ວບໍ່ຢາກກັບບ້ານກໍນອນຢູ່ນີ້ກໍໄດ້ ເພາະວ່າຢູ່ນີ້ກໍມີສັນຍານຄືກັນ ແຕ່ວ່າສັນຍານອາດຈະບໍ່ດີປານໃດເທົ່າທີ່ຢູ່ໃນນາ ແລ້ວກໍດີກວ່າຢູ່ບ້ານ ເພາະວ່າບ້ານແຮ່ງບໍ່ມີສັນຍານເລີຍຢູ່ບ້ານ. ຜັກກິນ ບ່ອນນີ້ເຮົາກໍໃສ່ກະແຈຄືກັນເດ້ ເຮົາກໍໃສ່ກະແຈນີ້ ບ່ອນນີ້ເປັນທີ່ນອນໄດ້ເລີຍ ຢູ່ທາງໃນນີ້ແບບວ່າເຮົາກໍເອົາທີ່ນອນມາໄວ້ ນອນຢູ່ນີ້. ອັນນີ້ສວນສາລີແມ່ປູກແຕ່ໜ້ອຍດຽວ ປູກສາລີໄວ້ໜ້ອຍໜຶ່ງ ໄວ້ກິນ. ນີ້ສາລີກຳລັງອອກແສງ ເບິ່ງນະ ຍັງດົນກວ່າຊິໄດ້ກິນສາລີນີ້ນະ. ໂອ້ໂຫ ໂຄດຕຶບເລີຍຫຍ້ານີ້ນະ. ເບິ່ງ ໂອ້ໂຫ ຕຶບແຮງ ສາລີກໍອອກຈັ່ງຊີ້ແຫຼະ ຍັງດົນກວ່າຊິໄດ້ກິນ. ເຫັນໄໝ ໄອ້ຕົ້ນມະເຂືອ ຕົ້ນມະເຂືອເດີແຖວນີ້ນະ ໂຄດງາມ ມະເຂືອກຳລັງດອກ ຍັງບໍ່ເປັນໝາກ. ໂອ້ ວ່າເປັນ ວ່າບໍ່ເປັນ ພັດວ່າເປັນແລ້ວນີ້ ຢູ່ນັ້ນມີແລ້ວ ນີ້ມະເຂືອນະ ເລີ່ມມີແລ້ວ ມະເຂືອໃຫຍ່ໆເດີ ອັນນີ້ນະ ອັນນີ້ຍັງອ່ອນ ຫາກະເລີ່ມເປັນ ນີ້ແຖວນີ້ນະ. ໂອ້ ມີແຕ່ເຄືອໝາກແຕງ ມີແຕ່ເຄືອໝາກແຕງທີ່ແມ່ປູກເອົາໄວ້ ເບິ່ງ ອີກບໍ່ດົນໝາກແຕງກໍໜ້າຈະເປັນແລ້ວ ມັນກຳລັງດອກ. ໂອ້ຍ ເຄືອໝາກແຕງກຳລັງດອກນີ້ ແຕງກວາເດ້ ແຖວນີ້ກຳລັງດອກ ເຄືອໝາກແຕງນະ ຝັ່ງທາງພຸ້ນນະ ເຄືອໝາກແຕງກຳລັງດອກ. ອີກບໍ່ດົນໝາກແຕງກໍຊິເປັນແລ້ວ. ແຖວນີ້ມັນຕົ້ນມະເຂືອ ໂອ້ຍ ມະເຂືອຍາວກໍເປັນແລ້ວເດນີ້ ມະເຂືອອັນ ມະເຂືອຫຳແບເດີ້ ຢູ່ບ້ານເຮົາຊິເອີ້ນມັນມະເຂືອຫຳແບເດີ້ ຊິພາໄປເບິ່ງທຸກຄົນ. ລົ້ມ ນີ້ ອັນນີ້ຈະເອີ້ນມັນມະເຂືອຫຳແບທຸກຄົນ ແບບນີ້ນະນີ້. ອັນນີ້ເອີ້ນມະເຂືອຫຳແບເດີ້ ຢູ່ບ້ານພວກເຈົ້າເອີ້ນມັນມະເຂືອອີ່ຫຍັງ? ມະເຂືອຍາວຈັ່ງຊີ້ນະ. ສ່ວນອັນໝາກໃຫຍ່ຈັ່ງຊີ້ຄືຈະເອີ້ນມັນມະເຂືອໂລ ເພາະວ່ານ້ຳໜັກມັນ ຄັນໝາກໃຫຍ່ນີ້ມັນກະໄດ້ເປັນໂລພຸ້ນເດ້ ໝາກໃຫຍ່ໆ ໝາກໜຶ່ງໄດ້ປະມານ 1 ໂລ. ແຖວນີ້ນະ ກຳລັງເປັນມະເຂືອໂລ. ໂອ້ໂຫ ໂຄດງາມທຸກຄົນ ມະເຂືອອັນນີ້ຫວານເດີ້ ມະເຂືອໂລນີ້ ໃຫຍ່ໆ ແລ້ວກະຫວານ. ເຫັນໄໝ ມະເຂືອໂລແຖວນີ້ນະ ໂອ້ໂຫ ໝາກໃຫຍ່ແຮງ. ນີ້ ມະເຂືອຫຳແບ ແຖວນີ້ມັນມະເຂືອຫຳແບນີ້ກຳລັງເປັນ. ອຸ້ຍ ອັນນີ້ບໍ່ແມ່ນມະເຂືອຫຳແບ ອັນນີ້ແມ່ນມະເຂືອຫຳງົວ ມີມະເຂືອຫຳງົວນະທຸກຄົນ. ນີ້ ໝາກຊະນິດນີ້ຈະແມ່ນມະເຂືອຫຳງົວ ມັນຈະບໍ່ໄດ້ໃຫຍ່ເດ້ ບໍ່ໄດ້ຍາວ ບໍ່ແມ່ນບໍ່ໄດ້ໃຫຍ່ ຄືແບບວ່າອັນໝາກທີ່ຍາວມັນຈະເອີ້ນມັນມະເຂືອຫຳ ອັນແບ ແຕ່ອັນນີ້ຈະແມ່ນມະເຂືອຫຳງົວ. ດຽວຊິອອກໄປທາງນອກ ໄປເບິ່ງໂຕຄວາຍບໍ ເຮົາຊິໄປມັດໂຕຄວາຍຕໍ່. ມີໝາກຖົ່ວນີ້ທີ່ປູກໄວ້ນະ ໝາກຖົ່ວຄືວ່າບໍ່ງາມຈັກໜ້ອຍເລີຍຫວາ. ອັນນີ້ສະດວກສະບາຍທຸກຄົນ ນ້ຳໃຊ້ເຮົາມີ ໄຟຟ້າເຮົາມີ ແລ້ວ ບໍ່ແມ່ນໄຟຟ້າມີ ໄຟຟ້າເຮົາບໍ່ມີ ແຕ່ເຮົາໃຊ້ໂຊລາເຊວ ສັນຍານເຮົາມີ. ນີ້ນ້ຳໃຊ້ກະຄືຢູ່ນີ້ເລີຍ ມາ ນ້ຳໂຄດແປ້ວໃຫຍ່ເລີຍ. ນີ້ ນ້ຳນີ້ກິນກະໄດ້ ອາບກະໄດ້ ເຮັດໄດ້ໝົດທຸກຢ່າງ. ນ້ຳໂຄດແປ້ວໃຫຍ່ ຊ່ວງນີ້ນ້ຳກະຊິຂຸ່ນໆ ເພາະວ່າຝົນຕົກຕະຫຼອດ. ນະ ເອົາສາຍນ້ຳນີ້ໄປຕໍ່ຢູ່ໃນຫ້ວຍພຸ້ນມາ. ນີ້ ແລ້ວກະມີໜອງ ໜອງທີ່ຈອຍທ່ຽວມາເອົາປາແຕ່ລະເທື່ອ ທີ່ຫຼາຍຄົນຖາມວ່າ ປາທີ່ຈອຍເອົາຫັ້ນແມ່ນປາລ້ຽງບໍ່ ຫຼືວ່າປາທຳມະຊາດ? ກະຄືປາເຮົາລ້ຽງນີ້ແຫຼະ ໜອງ. ອັນນີ້ຄືໜອງເດີ້ ຊ່ວງນີ້ນ້ຳໂຄດຫຼາຍ ເບິ່ງ ຊ່ວງກ່ອນຫັ້ນນ້ຳນ້ອຍ ແລ້ວປາກະຫຼາຍ ຊ່ວງນີ້ນ້ຳມັນຫຼາຍແລ້ວ. ນີ້ ຊຶ່ງວັນນີ້ກະວັນມັດໂຕຄວາຍເຮົາແຕ່ລະມື້. ເບິ່ງບັນຍາກາດທາງຫຼັງທຸກຄົນ ໂອ້ຍ ນ້ຳໝອກໂຄດງາມເວີຍ. ໂອ້ ເບິ່ງ ຄືທາງນັ້ນແມ່ນພູເຂົາອະ ພູເຂົາກະບໍ່ເຫັນພູເລີຍ ເຫັນແຕ່ນ້ຳໝອກ. ພູທາງວັນຫັ້ນໂຄດສູງເລີຍ ພູໂຕນັ້ນຈະພຽງບັດມີໝອກບັນເຊິ່ງປາຍມືເດ້ ແຕ່ວ່ານີ້ກະຊິເຫັນດຳໜ້ອຍໜຶ່ງ ເບິ່ງນະ ນີ້ກະຊິເຫັນດຳໜ້ອຍໜຶ່ງ ເພາະວ່າຜາມັນຂຶ້ນມາເທິງພຸ້ນ ແລ້ວກະຊິມີແບບແຕ່ນ້ຳໝອກ. ໂອ້ໂຫ ຢ່າງງາມເລີຍທຸກຄົນ. ແບບນີ້ແຫຼະ. ໂອ້ ທາງຫຼັງກະຊິແມ່ນນ້ຳໝອກເລີຍ ງາມໆ. ອຸ້ຍ ໂຕຄວາຍຍັງບໍ່ມາໝົດເທື່ອ ໄປໃສແດ່? ໂຕຄວາຍຍັງບໍ່ມາໝົດເທື່ອ ມັນໄປທາງໃດແດ່? ສວນຫຍ້າຂຽວໆ ຈັ່ງຊັ້ນ ບ່ອນທີ່ປ່ອຍໂຕຄວາຍ. ໄປທາງເຕີທາງນີ້ກະຍັງມີສວນຫຍ້າເຮົາ. ອັນສວນທີ່ເຮົາເຮັດນີ້ກະຄືຈະເຮັດທີ່ດິນຂອງຕົວເອງເດີ້ ຈະເປັນທີ່ດິນຂອງພໍ່ແມ່ ແລ້ວເຮົາກະມາຖາງ ແລ້ວເຮົາກະປູກຫຍ້າໃສ່ລ້ຽງໂຕຄວາຍ. ທາງນີ້ກະແມ່ນຄືກັນ ແຕ່ແຖວນີ້ເຮົາບໍ່ລາວ ເພາະວ່າແຖວນີ້ເຮົາຈະຈົ່ງໃຫ້ມັນມີນ້ຳໄຫຼມາໃສ່ໃນໜອງ ແລ້ວກະມີນ້ຳກິນ ນ້ຳໃສ່ ຈົ່ງໃຫ້ເປັນປ່າແກ່ ປ່າຕົ້ນໄມ້ແບບນີ້ແຫຼະ. ສ່ວນແຖວນີ້ກະຄືຖາງ ແລ້ວກະປູກຫຍ້າລ້ຽງຄວາຍ. ດັງໄຟໃຫ້ມັນແບບນີ້ທຸກມື້ເລີຍ ໂຕຄວາຍອັນນີ້. ຝົນຕົກມັນກະຊິຢາກເຈັບຕາ ຄວາຍ ແມງຫວີ. ຝົນຕົກກະຊິເປັນແບບນີ້. ດຽວພົບກັນໃໝ່ຄລິບໜ້າເດີ້ທຸກຄົນ. ວ່າແລ້ວກະໄປ ບາຍບາຍ.